ອນນີ້ກໍມາພົບພໍ້ກັບຊ່ອງສາວລາວອຸດົມໄຊອີກເຊັ່ນເກົ່າເຊັ່ນເຄີຍເນາະທຸກຄົນ. ເນື່ອງຈາກຫາຍໄປຫຼາຍເດືອນເນາະທຸກຄົນ, ມື້ນີ້ກໍມາຢູ່ ຂ້ອຍກໍຊິກັບມາເຮັດຄລິບອີກຄືເກົ່າເນາະທຸກຄົນ. ຢ່າລືມມາຕິດຕາມກັນເດີເນາະທຸກຄົນ. ຂ້ອຍຊິພາທຸກຄົນມາຮັບຊົມບັນຍາກາດຢູ່ເມືອງກຸງຂອງປະເທດໄທເນາະທຸກຄົນ. ດົນໆເຮົາກໍໄດ້ມາເທື່ອໜຶ່ງເນາະ. ມື້ນີ້ຂ້ອຍກໍໄດ້ມີໂອກາດມາທ່ຽວມາຈຸດໝ່ອງນີ້ເນາະທຸກຄົນ, ຈຸດທີ່ໄຮໄລຂອງປະເທດໄທເນາະທຸກຄົນ. ເຫັນເບິ່ງບໍ່? ມາເບິ່ງຄວາມຈະເລີນຮຸ່ງເຮືອງຂອງບ້ານເພິ່ນເມືອງເພິ່ນ. ຂ້ອຍລະມາສະອອນເນາະ, ຄືບ້ານເຮົານີ້ຄືບໍ່ເປັນຈັ່ງຊີ້ຫັ້ນນະ ຄິດເນາະ. ເຮົາໄປມຸດຢູ່ໃສ ໄປລີ້ຢູ່ໃສ ບ້ານເຂົາຄືຈະເລີນແທ້, ບ້ານເຮົາມັນຄືແຕກຕ່າງກັບບ້ານເຮົາຫັ້ນນະເນາະທຸກຄົນ. ມາເຫັນແລ້ວກະອຶ້ງເນາະ ຕະລຶງເນາະທຸກຄົນ, ເພາະວ່າກະເປັນເວລາຫຼາຍເດືອນແລ້ວເນາະ ທີ່ບໍ່ໄດ້ມາຈຸດນີ້ເນາະທຸກຄົນ. ເປັນແບບເຄິ່ງປີກໍວ່າເນາະທຸກຄົນ, ເພາະວ່າຂ້ອຍໄປເຮັດງານຢູ່ຕ່າງຈັງຫວັດເນາະທຸກຄົນ, ບໍ່ໄດ້ມາກຸງເທບຫຼາຍເດືອນແລ້ວເນາະທຸກຄົນ. ມາກະປ່ຽນແປງຫຼາຍຢ່າງແລ້ວເນາະທຸກຄົນ. ກະຄືທີ່ທຸກຄົນເຫັນເນາະທຸກຄົນ, ຖ້າສາວໄລຢູ່ກຸງເທບ ປົກກະຕິສາວໄລຊິເຮັດຄລິບລົງເນາະ, ແຕ່ເນື່ອງຈາກສາວໄລໄປເຮັດງານຢູ່ຕ່າງຈັງຫວັດ ກະບໍ່ມີເວລາເຮັດຄລິບໃຫ້ທຸກຄົນໄດ້ເບິ່ງເລີຍນະທຸກຄົນ. ແຕ່ວ່າຈັ່ງໃດກໍຢ່າລືມຕິດຕາມສາວໄລຄືເກົ່າເດີ. ໃຜທີ່ເຄີຍຕິດຕາມກໍຢ່າລືມມາສະໜັບສະໜູນກັນແດ່ເດີທຸກຄົນ, ມາຮັບຊົມຄລິບ ກົດໄລ ກົດຄອມເມັນໃຫ້ສາວໄລແດ່ເດີທຸກຄົນ, ເພື່ອເປັນກຳລັງໃຈໃຫ້ສາວໄລເນາະທຸກຄົນ. ຂ້ອຍກໍຊິພະຍາຍາມເຮັດຄລິບຕໍ່ໄປເນາະ. ນີ້ຂ້ອຍກໍພາທຸກຄົນມາທ່ຽວແຖວນີ້ລະທຸກຄົນ, ຄົນກໍຫຼາຍໆເນາະ. ເຊິ່ງມື້ນີ້ກໍເປັນວັນຈັນ ມື້ເຮັດງານຂອງທຸກໆຄົນແລ້ວນະທຸກຄົນ, ແຕ່ວ່າມັນກະບໍ່ຜິດປົກກະຕິໝ່ອງໃດ ເພາະວ່າມັນກະຍັງຄົນຫຼາຍຄືເກົ່າເນາະທຸກຄົນ, ຍັງມີເຕັມຢູ່. ເຫັນບໍ່ ນັກທ່ອງທ່ຽວນະ, ສ່ວນມາກຈະເປັນນັກທ່ອງທ່ຽວເນາະທຸກຄົນ, ເພາະວ່າມັນໃກ້ຈະສິ້ນປີເນາະ. ມັນໃກ້ຈະສິ້ນປີແລ້ວ ເຂົາກໍມາທ່ຽວມາຊົມປະເທດໄທເນາະ, ເພາະວ່າມັນສວຍງາມເນາະທຸກຄົນ. ອັນນີ້ຍອມຮັບເລີຍວ່າງາມອີ່ຫຼີທຸກຄົນເອີຍ. ຖ້າຍິ່ງໃກ້ຈະຮອດປີໃໝ່ ຫຼືວັນແບບຄຣິສມາດ ວັນອີ່ຫຍັງປະມານນີ້ ທີ່ມັນມີແບບງານມີຫຍັງ ຄືເມືອງໄທເຂົາຈັດເຕັມເລີຍທຸກຄົນເອີຍ, ຍອມຮັບ. ອັນນີ້ຄືແບບມີງານ ໂອ້ຍ ເຂົາແບບຈັດເຕັມທຸກງານເນາະ ໃຫ້ນັກທ່ອງທ່ຽວນະ. ກະເປັນທີ່ມາທີ່ໄປຂອງທີ່ນັກທ່ອງທ່ຽວມັກມາທ່ຽວເນາະທຸກຄົນເອີຍ. ກະບໍ່ແປກທີ່ບ້ານເພິ່ນເມືອງເພິ່ນມີນັກທ່ອງທ່ຽວຫຼາຍແບບນີ້ເນາະທຸກຄົນ. ດຽວຊິພາໄປເບິ່ງຝັ່ງນັ້ນເນາະ. ແຕ່ເບິ່ງຝັ່ງນີ້ມັນອາດຊິບໍ່ຄ່ອຍເຫັນເນາະທຸກຄົນ ເພາະວ່າແດດມັນສ່ອງເນາະນີ້. ເຫັນບໍ່ ປະມານນີ້ເລີຍເນາະທຸກຄົນ. ດຽວຈັກໜ້ອຍຊິພາທຸກຄົນໄປຮັບຊົມຂ້າງລ່າງເນາະທຸກຄົນ ເພາະວ່າເຂົາຈັດອີ່ຫຍັງໃນຝັ່ງນີ້ເນາະ ເຫັນເຂົາຈັດແບບເປັນແບບຫິມະບໍ່ທຸກຄົນ. ຄືມັນໃກ້ຊິຮອດວັນຄຣິສມາດແລ້ວນະ ແລ້ວເຂົາກໍຈັດແບບເໝືອນແບບຄ້າຍໆແບບຫິມະຈາກໃນຕ່າງປະເທດນະທຸກຄົນ ຄືແບບສວຍງາມມາກທຸກຄົນເລີຍ. ຢາກໃຫ້ທຸກຄົນໄດ້ໄປຮັບຊົມເນາະ ໃຜທີ່ວ່າບໍ່ໄດ້ມາຢ້ຽມຢາມເນາະທຸກຄົນ ກະສາມາດມາຮັບຊົມຄລິບສາວໄລໄດ້ເລີຍເນາະທຸກຄົນ. ສາວໄລກະຊິພະຍາຍາມຖ່າຍຄລິບ ຢ່າລືມມາຕິດຕາມກັນເດີເນາະ. ຖ່າຍຮູບ ແລະ ຊົມວິວ ແລະ ຊົມບັນຍາກາດ ມາຮັບຊົມຄລິບ ມັນກະຊິບໍ່ຄ່ອຍ ບໍ່ມີສາລະເນາະທຸກຄົນ ຊິພາແບບທຸກຄົນແບບເວົ້າແບບ ເວົ້າໄປເລື້ອຍເປື່ອຍນະທຸກຄົນ ເວົ້າໄປເລື້ອຍໆເນາະ. ທາງນັ້ນກໍຈະເປັນທາງໄປສອດແພລຕິນຳເນາະທຸກຄົນ. ພຸ້ນມາທາງພຸ້ນພຸ້ນ ເຫັນບໍ່ ສະພານສອດໄປແພລຕິນຳທາງພຸ້ນເລີຍ ຄືແບບຍາວແຮງ. ປະຕູນ້ຳແພລຕິນຳເນາະທຸກຄົນ ຕຶກແພລຕິນຳນັ້ນລະທຸກຄົນນະ ຄືແບບສອດໆກັນແບບຍາວແຮງສະພານອັນນີ້ເນາະ. ແລ້ວທາງນີ້ກໍຊິມາທາງ ຫັນມາທາງນີ້ກໍຊິມາສອດບິກຊີ ແລ້ວກໍສອດໄປ ສອດໄປພຸ້ນ ສອດສະຫຍາມເລີຍທຸກຄົນນະ. ໂອ້ ຄືແບບໃຜທີ່ວ່າບໍ່ເຄີຍມາກໍຊິງົງເນາະທຸກຄົນ ຄືສາວໄລມາຄັ້ງແລກ ສາວໄລກໍງົງເນາະ. ປ້າດ ມັນຄືໃຫຍ່ອະລັງການແທ້ເນາະ ມາຄັ້ງແລກນະ ງົງແຮງທຸກຄົນ. ວ່າເຮົາມາໝ່ອງນີ້ແລ້ວເຮົາກໍອອກທາງ າງນີ້ ແລ້ວເຮົາຄືອອກໄປທາງໜຶ່ງຫັ້ນນະ. ປະມານນີ້ແຫຼະ ງົງເນາະທຸກຄົນ ເພາະວ່າບໍ່ເຄີຍມາເດ້. ແລະອີກຢ່າງມັນກະແບບຄົນຕ່າງຊາດຫຼາຍເນາະ. ໂອ້ ມີແຕ່ນັກທ່ອງທ່ຽວເນາະ ເຂົ້າມາທ່ຽວ ສ່ວນໜ້ອຍເດ້ຄົນໄທ. ສ່ວນມາກຄົນໄທເຂົາຊິເຮັດງານເນາະທຸກຄົນ. ແຖວນີ້ຫັ້ນນະ ຈຸດນີ້ ສ່ວນມາກຊິມີແຕ່ນັກທ່ອງທ່ຽວມາຖ່າຍຮູບ ມາທ່ຽວ ມາຊັອບປິງ ມາອີ່ຫຍັງຂອງເຂົາເນາະ. ສັງເກດເບິ່ງໂລດເນາະທຸກຄົນ ມີແຕ່ຊາວຕ່າງຊາດ ເພາະວ່າຄົນໄທບາງຄົນກໍ ສ່ວນມາກເຂົາເຮັດງານເນາະທຸກຄົນ. ຄລິບນີ້ກະບໍ່ເວົ້າຫຍັງຫຼາຍເນາະທຸກຄົນ. ຫັນມາທາງນີ້ກະຊິເປັນບິກຊີ ບິກຊີລາຊະດຳລິ ຄືແບບເຮົາເຂົ້າຂ້າງໃນແບບໃຫຍ່ອະລັງການມາກ ຄົນເຕັມເລີຍແຫຼະ. ຖ້າເປັນໄປໄດ້ຊິພາທຸກຄົນ ຖ້າສາວໄລໄດ້ເຂົ້າເນາະ ຊິຖ່າຍຄລິບຝາກໃຫ້ທຸກຄົນໄດ້ຮັບຊົມນຳກັນເນາະທຸກຄົນ. ຂ້າງໃນນັ້ນນະ ຄືແບບລູກຄ້າເຂົາຫຼາຍແຮງ ຄືແບບເຕັມເລີຍແຫຼະທຸກຄົນ. ແຕ່ວ່າບໍ່ແມ່ນໃຜດອກລູກຄ້ານະ ຊາວຕ່າງຊາດທຸກຄົນ ຄືເຂົາຊື້ຂອງ ຊື້ຂອງຄືແບບເຂົາໄປແຈກຫັ້ນນະ. ເຂົາຊື້ແບບຫຼາຍແຮງ ຄືແບບຍາດກັນ ຄາຊິວ່ານະ ຄືເຂົາຍາດກັນຊື້ຫັ້ນນະທຸກຄົນ ຂອງ ບໍ່ວ່າຈະເປັນອາຫານການກິນ ຂອງໃຊ້ ເຄື່ອງໃຊ້ນະ ຄືເຂົາຊື້ເບິດ ຊາວຕ່າງຊາດ. ຄືແບບເບິ່ງວິທີການຊື້ຂອງເຂົາ ຄືແບບຄືເຮົາໄປແຈກໃຫ້ເຂົານະ ແຕ່ບໍ່ແມ່ນເນາະ ເຂົາຊື້ຈ້າ ຊື້ແບບຫຼາຍແຮງ. ແລ້ວກໍຫັນມາຝັ່ງນີ້ອີກເດີ. ຕອນນີ້ມັນກໍຊິມີແດດສ່ອງ ເພາະວ່າມັນເວລາບ່າຍ 3 ບ່າຍ 2 ເນາະທຸກຄົນ. ມັນຍັງແດດແຮງເນາະ ດຽວຕອນເຢັນໆ ກໍຊິມາຖ່າຍອີກຄລິບໜຶ່ງເນາະທຸກຄົນ. ຢ່າລືມຕິດຕາມກັນແດ່ເດີທຸກຄົນ. ຂ້ອຍກະກັບມາຄືເກົ່ານັ້ນລະ ກະຄິດຮອດທຸກຄົນທີ່ຕິດຕາມເນາະທຸກຄົນ ຄິດຮອດເບິດສູ່ຜູ້ສູ່ຄົນເນາະ. ຂອບໃຈທີ່ຕິດຕາມເນາະທຸກຄົນ. ຂ້ອຍກະບໍ່ລືມດອກເນາະ ແລ້ວມີເວລາຊິຖ່າຍໃຫ້ທຸກຄົນໄດ້ຮັບຊົມ ແລ້ວກະຢ່າລືມມາສະໜັບສະໜູນດ້ວຍການຮັບຊົມຄລິບ ແລ້ວກະກົດໄລ ຄອມເມັນແດ່ເດີທຸກຄົນເນາະ. ສຳລັບຄລິບນີ້ກະບໍ່ມີຫຍັງຫຼາຍເນາະທຸກຄົນ ສາວໄລຊິຂໍຈົບຄລິບພຽງສ່ຳນີ້ ຢ່າລືມໄປຕິດຕໍ່ EP ໜ້າເດີທຸກຄົນ. ສຳລັບຄລິບນີ້ກະສະບາຍດີເດີ.